ອັນນີ້ກໍເປັນໃບມອບຟູລິງເນາະ. ເລື່ອງຂຶ້ນໃບມອບຟູລິງນີ້ ບາງທີເນາະ ບາງທີກໍໄດ້ເຂົ້າມຸມສອງໂຕ ໄດ້ປາດມຸມເຂົ້າພ້ອມກັນສອງໂຕ ບາງທີ ເພາະວ່າບາງທີມຸມມັນຈະມີການຄາດເຄື່ອນເດ້ເນາະ. ສຳຄັນໃບມອບຟູລິງນີ້ ບໍ່ຄືໃບມອບແປ ມອບນັ້ນທົ່ວໄປເນາະ. ໃບມອບຟູລິງມັນຈະເພເດ້ ບາງມຸມເນາະ ຄືວ່າໜ້າງານຕົວຈິງ ບາງມຸມມັນກໍຕ້ອງໄດ້ເຂົ້າປາດສອງໂຕເຂົ້າພ້ອມກັນ ເພາະວ່າອົງສາມັນຈະສະເໝີກັນເລີຍເນາະ. ຖ້າວ່າປາດສອງໂຕເຂົ້າພ້ອມກັນ ເລື່ອງມຸມຈະບິດບ້ຽວແນວໃດກໍຢ່າ ແຕ່ວ່າຖ້າປາດສອງມຸມນີ້ຈະດີກວ່າເນາະ. ໂອເຄ ຂອບໃຈທີ່ຮັບຊົມເດີ.